ຍາດໂຍມ ມື້ນີ້ໄດ້ມາພໍ້ແມ່ນ້ຳແຫຼ່ງໃຫຍ່ເລີຍ. ໂອ້ ນ້ຳໃສໆ ຢູ່ພູເຂົາຄວາຍນີ້ຫາແຫຼ່ງນ້ຳຍາກນັກ ຖ້າບໍ່ມີບຸນ ຈະຫາແຫຼ່ງນ້ຳບໍ່ເຈີ ຊິອົດຕາຍ. ເພາະວ່າປີທີ່ແລ້ວມີຄູ່ໜຶ່ງ ຜົວກັບເມຍມາຫາເຫັດ ຕາຍຍ້ອນຫິວນ້ຳ. ອັນນີ້ເຮົາມາຈາລິກຕາມດົງພະຍາໄຟ ດິນແດນແຫ່ງພູເຂົາຄວາຍ ນີ້ເຈີແຫຼ່ງນ້ຳ ມີບຸນນັກ ນ້ຳໃສໆ. ຫອມກໍຫອມ. ມື້ອື່ນຖ້າມີບຸນ ຂໍໃຫ້ເຈີແຫຼ່ງນ້ຳອີກ. ມື້ນີ້ຈະອອກຈາລິກຕາມນີ້ລະ ຕາມລົງພູເຂົາຄວາຍເລິກຫຼາຍ ຈະພໍ້